ສະບາຍດີ ນ້ອງທ້າວນະພັດ ຈັນທະລາສາຂາ. ມື້ນີ້ນ້ອງຈະພາມາອ່ານເລື່ອງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕັ້ງຢູ່ພາກກາງຂອງປະເທດລາວ, ໂດຍອີງຕາມສະຖິຕິໃນປີ 1996 ແລ້ວ ນະຄອນຫຼວງວຽງຈັນ ມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີ ໄດ້ມີພົນລະເມືອງເພີ່ມຂຶ້ນ ພາຍໃນກຳແພງນະຄອນຫຼວງວຽງຈັນ ປະກອບດ້ວຍເກົ້າເມືອງ ມີ ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງນາຊາຍທອງ, ເມືອງສັງທອງ ແລະ ເມືອງປາເງິນ. ຢູ່ໃນນະຄອນຫຼວງວຽງຈັນ ມີສະຖານທີ່ສຳຄັນ ເຊັ່ນ ພະທາດທອງ, ປະຕູໄຊ, ຕະຫຼາດເຊົ້າ, ວັດສີສະເກດ, ເພັງທາ ແລະ ວັດໂພສະຫວັນ. ນະຄອນຫຼວງວຽງຈັນມີອຸດສາຫະກຳ, ເສດຖະກິດ, ໂຮງຮຽນຕ່າງໆ, ສະຖານທີ່ປະຫວັດຕິສາດ, ສູນວັດທະນະທຳ, ສູນການຄ້າ, ປະຕູດ່ານສາກົນ. ແລະ ສະຖານທູດປະເທດຕ່າງໆ. ນອກຈາກນັ້ນ ຍັງມີບໍລິສັດ, ຫ້າງຮ້ານ, ສະຖາປັດຕະກຳ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ກວ້າງກວ່າໝູ່ໃນບັນດາຕະຫຼາດທີ່ມີຢູ່ໃນວຽງຈັນ, ນະຄອນຫຼວງວຽງຈັນ. ຍັງມີເຄື່ອງຂອງຫຼາຍແບບ, ຫຼາຍຂະໜາດ, ຫຼາຍປະເພດ, ຄ້າຂາຍຢູ່ທົ່ວໄປຕາມທ້ອງຕະຫຼາດເຊົ້າ ເຊັ່ນ ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັບອາກາດ, ຈັກຢືນເຄື່ອງ, ໂປ້ດູດນ້ຳ, ເຄື່ອງເຄື່ອງນຸ່ງຫົ່ມ, ເຄື່ອງສຳອາງ ແລະ ອື່ນໆ. ພິເສດ ຍັງມີຮ້ານຫ້າງສັບພະສິນຄ້າເຊົ້າ ຕັ້ງຢູ່ໃຈກາງເມືອງ ໃຈກາງເມືອງ ເປັນລະບຽບຮຽບຮ້ອຍ. ຢູ່ໃນຮ້ານແຫ່ງນີ້ ສະນັ້ນ ເມື່ອເຖິງຕອນເຊົ້າ ພະນັກງານທັງຊາຍ ແລະ ຍິງ ທີ່ມີຍິ້ມແຍ້ມແຈ່ມໃສ ຖວາຍຕ້ອນຮັບ ແລະ ຢືນໄຫວ້ລູກຄ້າ ຢ່າງອ່ອນນ້ອມຖ່ອມຕົນ. ສະນັ້ນ ເມື່ອເວລາຢ້ຽມຢຽນສິນຄ້າຕ່າງໆ ໄປສູ່ປະຕູ ກະຍັງພົບສິນຄ້າຕ່າງໆ ປະເຊັ່ນ ອາດຈະມີຂະໜົມ, ເຄື່ອງໄຟຟ້າ, ເຄື່ອງນຸ່ງ, ເຄື່ອງສານ, ເຄື່ອງຕູ້ເຢັນ, ເຄື່ອງສຳອາງ, ເຄື່ອງໃຊ້ສອຍ ແລະ ອີກຫຼາຍຢ່າງ. ເມື່ອເຈົ້າມາທ່ຽວຫ້າງສັບພະສິນຄ້າ ພາຍໃນມີຄວາມສະດວກຮຽບຮ້ອຍ, ເພິ່ນອາດຈະນິຍົມພາຂອງໃຊ້ບໍລິການຢູ່ທຸກເວລາ. ຍັງສາມາດຈັບຈອງໄປມາໄດ້ຢ່າງສະດວກ ແລະ ທັນເວລາດີ. ດັ່ງນັ້ນຈຶ່ງວ່າໄດ້ແລ້ວ, ນະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ.